ພໍ່ແມ່ພີ່ນ້ອງເອີຍ ຄວາມສາມາດຂອງເພິ່ນເນາະ ກໍຄືແມ່ນ້ອງໂຄນາ ພໍ່ແມ່ພີ່ນ້ອງເອີຍ ໄດ້ມາເສີມກະແທນາ ຖືວ່າມາໂປະຄັນນາໃໝ່ໆ ພໍ່ແມ່ພີ່ນ້ອງເອີຍ ຕາມຈິງເພິ່ນເນາະ ເພິ່ນກໍຢາກປູກແຕງໃສ່ ພໍ່ແມ່ພີ່ນ້ອງເອີຍ ຢາກປູກແຕງໃສ່ ແລ້ວເພິ່ນເລີຍມາໂປະໃໝ່ ພໍ່ແມ່ພີ່ນ້ອງ ໂປະ ຄິດວ່າເພິ່ນຊິໂອບຄັນນາໃຫ້ມັນໃຫຍ່ ພໍ່ແມ່ພີ່ນ້ອງ ຕາມຈິງເພິ່ນກໍມີໂຄງການຂອງເພິ່ນ ພໍ່ແມ່ພີ່ນ້ອງເອີຍ ຖືວ່າຄວາມຄິດນີ້ພັດທະນາຂຶ້ນດ້ວຍການກະເສດ ພໍ່ແມ່ພີ່ນ້ອງເນາະ ໂດຍຕອນນີ້ກໍທັງຄັນນາເນາະ ພໍ່ແມ່ພີ່ນ້ອງ ຄັນຜາຍນີ້ມັນກໍຊິມີຫຍ້າຮົກເນາະ ແມ່ນ້ອງໂຄນາເພິ່ນກໍເລີຍຕັດສິນໃຈພາພໍ່ໂຄນາ ພໍ່ແມ່ພີ່ນ້ອງເອີຍ ພາກັນສວນດິນມາໃຫ້ນາ ພໍ່ແມ່ພີ່ນ້ອງ ມາໂປະ ຄິດວ່າເພິ່ນປ້ານຄັນນາ ພໍ່ແມ່ພີ່ນ້ອງເອີຍ ພໍ່ນ້ອງໂຄນາຄິດວ່າແມ່ນ້ອງໂຄນານີ້ປ້ານຄັນນາໃຫ້ໃຫຍ່ ຫຼືວ່າໂປະຄັນນາໃຫ້ໜາ ພໍ່ແມ່ພີ່ນ້ອງເນາະ ຕາມຈິງແລ້ວເພິ່ນມີໂຄງການທີ່ຈະທຳ ພໍ່ແມ່ພີ່ນ້ອງ ຫຼືວ່າເພິ່ນຊິທຳການກະເສດ ເພິ່ນວ່າເພິ່ນຊິປູກໝາກແຕງວ່າຊັ້ນ ພໍ່ແມ່ພີ່ນ້ອງ ຄູນີ້ຍາວໆນີ້ເນາະ ພໍ່ແມ່ພີ່ນ້ອງ ເພາະວ່າປູກແຄມນ້ຳ ພໍ່ແມ່ພີ່ນ້ອງ ເພິ່ນຈົກດິນນຳໄຮ່ນາມາໃສ່ຝັ່ງກັ້ນກັບນ້ຳ ພໍ່ແມ່ພີ່ນ້ອງ ເພິ່ນກໍຊິໄດ້ຫົດງ່າຍເນາະ ໂດຍຄວາມຄິດຂອງເພິ່ນນີ້ກໍບໍ່ທຳມະດາ ພໍ່ແມ່ພີ່ນ້ອງເອີຍ ກໍຖືວ່າໄດ້ເນາະ ໂດຍ ແລ້ວລຽບຮ້ອຍ ຄິດເກັ່ງເນາະ ປິດໜ້າປິດຕາ ພໍ່ແມ່ພີ່ນ້ອງເອີຍ ນີ້ແມ່ນ້ອງນາເດີ ພໍ່ແມ່ພີ່ນ້ອງ ເຈົ້າສະບາຍດີ ໂອ້ ເຈ້ ອັນວາງແຜນໄວ້ນີ້ເນາະ ຄິດແລ້ວບໍ່? ຄິດວ່າຊິຈັ່ງໃດ ປູກແຕງ ໂອ້ ເຈົ້າ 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 ບໍ່ໄດ້ກິນ ຄັ້ງແລກຄິດວ່າເພິ່ນມາໂປະຄັນນາຊື່ໆ ແທ້ເພິ່ນມີໂຄງການແບບໃໝ່ ກໍມີແຜນປູກແຕງນຳ ມີແຜນການກະເສດເນາະ ມີຫຍັງກໍຊື້ ມີຫຍັງກໍຊື້ເນາະ ໂອ້ ໂດຍ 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 ປູກພໍໄດ້ກິນ ແມ່ນ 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 ອັນນີ້ກໍຄວາມດຸຄວາມຂະຫຍັນຂອງເພິ່ນ ພໍ່ແມ່ພີ່ນ້ອງເອີຍ ກໍເພິ່ນກໍທຳມາຕັ້ງແຕ່ເຊົ້າ ພໍ່ແມ່ພີ່ນ້ອງເນາະ ກໍຊິສຳເລັດເສັດສິ້ນໃຫ້ເພິ່ນແຫຼະ ເບິ່ງຕາມເບິ່ງເນາະ ໂອ້ ບໍ່ໄດ້ເຮັດຮົ້ວເນາະ ຍາມນີ້ເນາະ ຫົດນ້ຳກໍຊິບໍ່ປານໃດ ຫົດນ້ຳກໍຊິບໍ່ປານໃດ ນ້ຳກໍໃກ້ໆເນາະ ແມ່ນ ໂອ້ ຝົນກໍຕົກຊ່ວຍເນາະ ໂດຍ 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 ຄິດວ່າໂພະຄັນນາຊິດອກ ຕາມຈິງແລ້ວໂພະຄັນນາກໍແມ່ນເນາະ ໂພະຄັນນາກໍແມ່ນ ຢາກປູກໝາກແຕງນຳ ໂອ້ ແລ້ວກໍຢາກປູກໝາກແຕງນຳ ເພິ່ນກໍເລີຍວາງແຜນເໝາະເຈາະພໍດີເນາະ ແມ່ນ ໂອເຄ ໂອເຄ ຈັ່ງໃດກໍເປັນກຳລັງໃຈໃຫ້ເພິ່ນແດ່ ພໍ່ແມ່ພີ່ນ້ອງເອີຍ ໂດຍ ສະບາຍດີ ສະບາຍດີ. ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສຸທຸກຄົນເນາະ ຫຼືວ່າຊິເປັນ FC ທາງຝັ່ງໄທຝັ່ງລາວ ພໍ່ແມ່ພີ່ນ້ອງເອີຍ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຈານ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍ ໂດຍ ກັບມາພົບມາພໍ້ກັນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ ເປີດຄລິບເປີດພາບອອກມາເນາະ ກໍມາຖ່າຍພິທີປະຈຳວັນ ພໍ່ແມ່ພີ່ນ້ອງເອີຍ ມື້ນີ້ກໍມາເຂົ້າສູ່ລະດູທຳໄຮ່ທຳນາແລ້ວ ພໍ່ແມ່ພີ່ນ້ອງເອີຍເນາະ ແຕ່ວ່າຟ້າຝົນນີ້ກໍຍັງບໍ່ທັນໄດ້ຕົກເລັ່ງລັດພໍໃດ ພໍ່ແມ່ພີ່ນ້ອງ ເພາະວ່າມື້ນີ້ກໍມາອອກແຮງງານຈີບໄຮ່ນາເນາະ ຫຼືວ່າມາເຕີມກະແທນາແຫຼະ ພີ່ນ້ອງເອີຍ ຫຼືວ່າມາຈີບທີ່ວ່າທີ່ມັນນູນໆເນາະ ສູງໆ ນ້ຳບໍ່ເຖິງ ຕ້ອງມາຈີບຂຶ້ນເນາະ ມື້ນີ້ກໍມາກັນກັບແມ່ນ້ອງນາຄືເກົ່າ ພີ່ນ້ອງເອີຍ ນ້ອງໂຄນາກໍມານຳ ແຕ່ວ່າເພິ່ນບໍ່ໄດ້ລົງມາພຸ້ນນະ ເພິ່ນຢູ່ໃນກະທ່ອມນ້ອຍພຸ້ນ ມື້ນີ້ເຮັດກະຮູ້ສຶກວ່າຊິແດດຄັກມື້ນີ້ ພີ່ນ້ອງເອີຍ ແດດແຮງເນາະ ບໍ່ເປັນຫຍັງ ພີ່ນ້ອງ ຄ່ອຍເຮັດຄ່ອຍຈີບໄປເລື້ອຍໆເນາະ ເພາະວ່າມັນກໍບໍ່ຄ່ອຍມີວຽກມີງານຫຍັງປານໃດເນາະ ກໍເລີຍຢາກມາອອກແຮງງານ ພີ່ນ້ອງເອີຍ ຫຼືວ່າອອກກຳລັງກາຍເນາະ. ຈັ່ງໃດກໍເປັນກຳລັງໃຈໃຫ້ແດ່ ພໍ່ແມ່ພີ່ນ້ອງເອີຍ ທາງ FC ຂອງເຮົາທີ່ຕິດຕາມຊົມຢູ່ກັນເນາະ ເພາະວ່າມື້ນີ້ຕ້ອງໃຫ້ມັນລອບເລີຍມື້ນີ້ເນາະ ເພາະວ່າແຕ່ລະປີນ້ຳກໍບໍ່ຄ່ອຍເຖິງ ພໍ່ແມ່ພີ່ນ້ອງ ທາງນີ້ ເພາະວ່າມັນສູງເນາະ ໄຮ່ນາມັນບໍ່ສະເໝີ ພໍ່ແມ່ພີ່ນ້ອງເອີຍ ຖ້າເວລາເຮົາຄາດເຮົາໄຖ ມັນກໍ ຊິບໍ່ໄລ່ສ່ຳເຮົາມັກເນາະ ແຕ່ອັນນີ້ເຮົາຈິ້ມຂຶ້ນນີ້ມັນ ບ່ອນໃດມັນນູນ ຈິ້ມຂຶ້ນນີ້ມັນຊິອັນນັ້ນກວ່າ ໂອ້ຍ ພີ່ນ້ອງເອີຍ ມັນຊິງ່າຍກວ່າເນາະ ງ່າຍກວ່າເອົາໄຖຄາດລົງມາອີກເນາະ. ທີ່ວ່າຈິ້ມຂຶ້ນໄປນີ້ກໍຄູແຫ່ງນີ້ເນາະ ກໍວ່າຊິລົງໝາກແຕງ ພໍ່ແມ່ພີ່ນ້ອງ ຫຼືວ່າຊິປູກໝາກແຕງຄ້າງເນາະ. ຖ້າເຮົາຈິ້ມຂຶ້ນໄປຊີ້ ປູກໝາກແຕງຄ້າງນີ້ງາມຄັກ ພໍ່ແມ່ພີ່ນ້ອງ ເພາະວ່າມັນເປັນດິນໄຮ່ນາເດ້. ເພາະວ່າອັນນີ້ເຮົາກໍໃສ່ຝຸ່ນມາ 4-5 ປີຊ້ອນ ພໍ່ແມ່ພີ່ນ້ອງ ຕັ້ງແຕ່ເຮັດມາເນາະ. ໂອ້ຍ ແດດ ພໍ່ແມ່ພີ່ນ້ອງເອີຍ ແດດກໍບໍ່ເປັນຫຍັງ ພໍ່ແມ່ພີ່ນ້ອງ ຂໍໃຫ້ມີໃຈສູ້ ຫຼືວ່າໃຈຮັກມັນສັກຢ່າງເນາະ ມັນກໍຖືວ່າໂອເຄແຫຼະ. ຖ້າເຮົາຈິ້ມນີ້ ນ້ຳມັນກໍຊິທົ່ວເຖິງ ພໍ່ແມ່ພີ່ນ້ອງ ໄຮ່ນາເນາະ ທົ່ວເຖິງນີ້ ແລ້ວມັນກໍຊິເຮັດງ່າຍເນາະ ຄາດໄຖມັນກໍຊິງ່າຍວ່າຊັ້ນ. ນີ້ເຮົາບໍ່ໄດ້ເອົາຈິ້ມຂຶ້ນໂລດ ແຕ່ລະປີກໍຄິດຢູ່ເດ້ ນ້ຳໃຈວ່າປີນັ້ນແລະປີນີ້ເນາະ ພໍ່ແມ່ພີ່ນ້ອງ ແຕ່ກໍວ່າບໍ່ມີໂອກາດ ພໍ່ແມ່ພີ່ນ້ອງ ແຕ່ປີນີ້ ຫຼືວ່າມື້ນີ້ມັນມີໂອກາດແລ້ວ ພໍ່ແມ່ພີ່ນ້ອງ ເພາະວ່າຝົນມັນກໍຢາກຕົກຍາກເນາະ. ກໍເລີຍຕັດສິນໃຈລົງມາຈິ້ມເອງເຮັດເອງ ພໍ່ແມ່ພີ່ນ້ອງເອີຍ. ເບິດມື້ຊິບໍ່ແລ້ວບໍ່ເນາະ ກໍຍັງເຫຼືອບໍ່ຫຼາຍດອກ ພໍ່ແມ່ພີ່ນ້ອງເອີຍ ເຫຼືອແຖບໜຶ່ງເນາະ ໄຮ່ຍາວໄປພຸ້ນແຫຼະ ເທິງພຸ້ນແຫຼະ ເພາະວ່າທາງລຸ່ມພຸ້ນເຮົາກໍຈ້າງນຳແດ່ ພີ່ນ້ອງ ຈ້າງຄົນໂປະໃຫ້ນຳເນາະ. ດຽວມາເສີມກະແທນາກໍວ່າໄດ້ ໂອ້ຍ ພີ່ນ້ອງ ກໍຖືວ່າມາຈິ້ມດິນທີ່ມັນໂນນຂຶ້ນ ທີ່ເຮົາຕັກຂຶ້ນໄປນີ້ ກໍເສີມກະແທໃຫ້ເປັນຄັນໃຫຍ່ວ່າຊັ້ນຊະເນາະ. ກໍຊິລົງແຕງກວານີ້ ຊິເອົາພັນສີຂາວໆເນາະ ມາປູກເນາະ ເພາະວ່າໃນອາທິດ ວັນອາທິດພຸ້ນແຫຼະ ພີ່ນ້ອງ ຊິໄດ້ປູກເນາະ ເພາະວ່າວັນນີ້ອາດຊິຈິ້ມກ່ອນ ຫຼືວ່າຕົກແຕ່ງໄວ້ກ່ອນເນາະ. ເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງເອີຍ FC ເອີຍ. ເປັນກຳລັງໃຈໃຫ້ແດ່ ຈິ້ມຕອນແດດໆເລີຍເນາະ ແດດເຫື່ອຖ້ວມໜ້າເບິດແລ້ວ. ພໍ່ຈັນກໍຈິ້ມບໍ່ຄ່ອຍເກັ່ງປານໃດ ພໍ່ແມ່ພີ່ນ້ອງ. ໂອ້ ເຮັດບົດເຮີ້ຍ ຫຼອກໜາຄັກຊ້ຳ ນີ້ພີ່ນ້ອງ ນີ້ເຮັດບົດ ແມ່ເຮັດບົດຫຼອກໜາຊ້ຳເຮີ້ຍ ເຮັດບົດຫຼອກດຽວ ພໍ່ແມ່ພີ່ນ້ອງ ໜາຄັກຊ້ຳ ມື້ນີ້ຊິຫາເລາະເບິ່ງອີກ. ເອົາໄວ້ນີ້ເດີ ບໍ່ໄດ້ຈັ່ງເອົາເນາະ. ຖົງເສື້ອບໍ່ມີຖົງ ເສື້ອຂ້ອຍບໍ່ມີຖົງ. ລະເຮັດບົດ ພໍ່ແມ່ພີ່ນ້ອງ ຈິ້ມຄັນນາໄປ ແລ້ວກະພໍດີເຈີຫຼັກຮົ້ວ ກະໄດ້ເຮັດບົດພໍດີເນາະ ມັນອອກນຳຫຼັກຮົ້ວ. ໃສ່ຖົງສົ່ງໄວ້ກ່ອນ. ນີ້ພີ່ນ້ອງເອີຍ ຖ້າເຮົາເອົາສຽມສ່ວນຈິ້ມມັນຊິງ່າຍ ພໍ່ແມ່ພີ່ນ້ອງ ຖ້າເອົາຈອບຂຸດ ມັນກໍຊິອອກແຮງກວ່າເນາະ ຊິເມື່ອຍກວ່າ ລຳບາກກວ່າ ພີ່ນ້ອງເອີຍ. ເຮັດອັນນີ້ແລ້ວກໍຄືຊິສະບາຍດອກບາດນີ້ ເລື່ອງງານນຳໄຮ່ນຳນານີ້ເນາະ ກໍຄືມີແຕ່ຈິ້ມຄັນນາຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ຈິ້ມແລ້ວກໍເສີມເນາະ ມີແຕ່ລໍດຳຢ່າງດຽວບາດ. ກ້າກໍຫວ່ານແລ້ວ ຮຽບຮ້ອຍແລ້ວ ອອກຍາວເຕີບແລ້ວ ໄດ້ອາທິດໜຶ່ງ ພໍ່ແມ່ພີ່ນ້ອງເອີຍ ຫວ່ານກ້າເນາະ ເພາະວ່າຮອດຂວບ ມື້ນີ້ວັນຈັນພໍດີເນາະ. ນີ້ກໍຕຽມໄວ້ ລໍຖ້າຝົນຕົກ ມີນ້ຳນະກໍຊິໄດ້ກະກຽມດຳນາ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າກ້ານີ້ໄດ້ອາທິດໜຶ່ງແລ້ວ ອາທິດໜຶ່ງກໍຍາວເຕີບເລີຍ ຂຶ້ນໃບສອງໃບເດ້ ພໍ່ແມ່ພີ່ນ້ອງເອີຍ. ຖ້າຝົນຕົກດີເນາະ ມີນ້ຳເນາະ ກໍຊິປະມານຫວ່າງແຮມເດືອນ 7 ມາຫຍັງນີ້ ກໍຊິໄດ້ລົງມືດຳນາໄດ້ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍເປັນກຳລັງໃຈໃຫ້ແດ່ ພໍ່ແມ່ພີ່ນ້ອງ. ຄົນເຮົາເວລາເມື່ອຍເນາະ ພໍ່ແມ່ພີ່ນ້ອງ ເວລາເຮັດງານໜັກ ເຮັດງານເມື່ອຍຕາກແດດເນາະ. ສູງໄປບໍ່? ເວລາເຮັດງານເມື່ອຍ ພໍ່ແມ່ພີ່ນ້ອງ ເຮັດງານໜັກເນາະ ກໍຕ້ອງການແຕ່ຄົນທີ່ໃຫ້ກຳລັງໃຈກັນເນາະ ແລ້ວກໍກົດຫົວໃຈໃຫ້ ຫຼືວ່າກົດໄລກົດແຊໃຫ້ ພໍ່ແມ່ພີ່ນ້ອງ. ເຮົາກໍຊິມີກຳລັງໃຈເຮັດເນາະ. ຖ້າວ່າເຮັດຖ່າຍທຳລົງໄປ ເຮັດວຽກໄປເນາະ ບໍ່ມີຄົນທີ່ວ່າຄອມເມັນເລີຍ ຫຼືວ່າບໍ່ມີຄົນໃຫ້ກຳລັງໃຈ ພໍ່ແມ່ພີ່ນ້ອງ ມັນກໍຄືຊິເມື່ອຍລົງມາອີກ ພີ່ນ້ອງເນາະ. ດິນອັນນີ້ງາມ ປູກໝາກແຕງ ງາມຄັກ ໂອ້ຍ ພີ່ນ້ອງ. ແດດຄັກ ພີ່ນ້ອງເອີຍ. ແດດ ແດດ ແດດ. ເມື່ອຍເດ້ ຮ້ອນແດດເດ້. ພຸ້ນນະ ແມ່ນ້ອງນາເພິ່ນກໍອອກກຳລັງກາຍ ມາອອກກຳລັງກາຍກັນເດີ ພໍ່ແມ່ພີ່ນ້ອງ. ມາຈິ້ມຄັນນາ ມາເສີມຄັນນາ ກະແທນາ ພໍ່ແມ່ພີ່ນ້ອງເອີຍ. ເພາະວ່າແຖວນີ້ມັນໂນນກໍຊິຈິ້ມຂຶ້ນ ກໍຊິໄດ້ລົງແຕງກວາ ພໍ່ແມ່ພີ່ນ້ອງເນາະ. ກໍຊິໄປໄດ້ປູກເຮັດຄູໝາກແຕງນຳ ພໍ່ແມ່ພີ່ນ້ອງເອີຍ. ປີໃດເນາະ ວ່າຊິບໍ່ໄດ້ປູກໝາກແຕງ ກໍຄຶດປວດຂຶ້ນມາອີກເນາະ. ປີນີ້ກໍຊິໄດ້ເຮັດອີກຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ເປັນກຳລັງໃຈໃຫ້ເດີ ພໍ່ແມ່ພີ່ນ້ອງ ເພື່ອວ່າໃຫ້ຫາຍຮ້ອນແດດເນາະ. ຖ້າພໍ່ແມ່ພີ່ນ້ອງເນາະ ບໍ່ໃຫ້ກຳລັງໃຈ ຫຼືວ່າໃຫ້ຄວາມຊື່ນເຢັນ ພໍ່ແມ່ພີ່ນ້ອງເອີຍ ກໍຄືຊິຫາຍເມື່ອຍຢູ່ດອກເນາະ. ຈິ້ມອີກ ຈິ້ມອີກ ຍັງບໍ່ຫຼາຍເນາະ. ສູ້ ຕ່າງຄົນກໍຕ່າງເຮັດ ພໍ່ແມ່ພີ່ນ້ອງເອີຍ. ແມ່ນ້ອງນາເພິ່ນກໍສູ້ເດ້ ເພິ່ນບໍ່ໄດ້ວ່າຖອຍເດ້ ເພິ່ນເກັ່ງກວ່າເຮົາອີກ ເບິ່ງເດີ. ແຕ່ເຮົາຍັງມີເມື່ອຍ ແຕ່ລາວ ໂອ້ ແຕ່ບໍ່ຮູ້ວ່າເພິ່ນເມື່ອຍ ຫຼືວ່າເພິ່ນອົດ ເພິ່ນບໍ່ເວົ້າບໍ່ຈົ່ມ ຄືວ່າແຫຼະເນາະ. ນີ້ຄັນໄດ້ເມື່ອຍຢູ່ ເວົ້າໄດ້ວ່າເມື່ອຍແລ້ວ. ປູກແຕງກໍໄດ້ຢູ່ເນາະ ເພາະວ່ານ້ຳໜອງນີ້ກໍໃກ້ຢູ່ ພີ່ນ້ອງ. ນີ້ ອັນນີ້ທີ່ໂປະຂຶ້ນໄປນີ້ເປັນຄັນໜອງສະເນາະ ພີ່ນ້ອງ. ກະແທນາ ແລ້ວກະມີໜອງສະນຳພັງພຸ້ນ.